ປະທານໄກສອນ ພົມວິຫານ ເກີດໃນມື້ວັນທີ 13 ທັນວາ ປີ 1920 ທີ່ບ້ານນາເຊງ ເມືອງຄັນທະບູລີ ແຂວງສະຫວັນນະເຂດ ໃນຄອບຄົວທີ່ພໍ່ເປັນພະນັກງານລັດ ແລະ ແມ່ເປັນຊາວນາທີ່ຍຶດໝັ້ນໃນຫຼັກທຳຄຳສອນຂອງພຸດທະສາສະໜາ ແລະ ຮີດຄອງປະເພນີລາວ. ປະທານໄກສອນ ພົມວິຫານ ເປັນລູກຊາຍກົກຂອງຄອບຄົວ, ມີນ້ອງສາວສອງຄົນ. ຊີວິດເມື່ອເຍົາໄວຂອງປະທານໄກສອນ ພົມວິຫານ ແມ່ນຊີວິດອັນອົບອຸ່ນດ້ວຍຄວາມຮັກ ແລະ ຄວາມເອົາໃຈໃສ່ຂອງພໍ່ແມ່. ເພິ່ນໄດ້ຮັບການລ້ຽງດູ ແລະ ການອົບຮົມສັ່ງສອນຈາກພໍ່ແມ່ໃຫ້ເປັນເດັກດີມີວິໄນ ແລະ ໃຝ່ຫາການສຶກສາ. ເມື່ອອາຍຸ 7 ປີ ເພິ່ນໄດ້ເຂົ້າຮຽນຊັ້ນປະຖົມພາສາລາວ, ຕໍ່ມາເປັນພາສາຝຣັ່ງ. ເພິ່ນໄດ້ຕັ້ງໃຈຮຽນ, ດຸໝັ່ນອ່ານໜັງສື, ເຄົາລົບຄູ, ຮັກແພງໝູ່ຄູ່ ແລະ ຮຽນໄດ້ຄະແນນດີ. ພາຍຫຼັງຮຽນຈົບຊັ້ນປະຖົມພາສາຝຣັ່ງທີ່ແຂວງສະຫວັນນະເຂດ, ເພິ່ນໄດ້ໄປຮຽນຕໍ່ທີ່ວິທະຍາໄລໂປຣເຕັກໂຕຣາ ທີ່ຮ່າໂນ້ຍ ປະເທດຫວຽດນາມ ໃນຊຸມປີ 1936 ຫາປີ 1939 ຢູ່ນະຄອນຮ່າໂນ້ຍ ໄດ້ມີຂະບວນການຕໍ່ສູ້ເລັ່ງທວງເອົາສິດເສລີພາບ ແລະ ປະຊາທິປະໄຕ. ປະທານໄກສອນ ພົມວິຫານ ກໍໄດ້ເຂົ້າຮ່ວມຂະບວນການດັ່ງກ່າວນັ້ນ. ໃນປີ 1947 ຫາປີ 1948 ປະທານໄກສອນ ພົມວິຫານ ໄດ້ເລີ່ມຊີວິດຂອງນັກປະຕິວັດໜຸ່ມ. ເພິ່ນໄດ້ເຮັດວຽກຢູ່ໃນອົງການໂຄສະນາຂອງເຂດ 12 ພາກເໜືອຫວຽດນາມ, ໄດ້ຄົ້ນຄວ້າເອກະສານ, ບົດຄວາມເຫັນ, ບົດຂຽນຕ່າງໆຂອງບັນດາຜູ້ນຳການປະຕິວັດຫວຽດນາມ ເປັນຕົ້ນແມ່ນຂອງປະທານໂຮຈິມິນ, ທ່ານເຈືອງຈິງ, ທ່ານຟາມວັນດົງ, ທ່ານຫວໍຫງຽນຢາບ ແລະ ໄດ້ອ່ານປຶ້ມກ່ຽວກັບລັດທິມາກເລນິນ, ບົດນິພົນທິດສະດີປະຕິວັດອື່ນໆ, ເຊິ່ງໄດ້ກາຍເປັນພື້ນຖານທາງດ້ານແນວຄິດ, ເປັນອາວຸດອັນແຫຼມຄົມທາງດ້ານສະຕິປັນຍາ ເພື່ອກ້າວສູ່ຄວາມເປັນຜູ້ນຳຂະບວນການຕໍ່ສູ້ຂອງປະຊາຊົນເຮົາໃນເວລາຕໍ່ມາ. ໃນວັນທີ 27 ກຸມພາ ປີ 1948 ສູນກາງພັກຄອມມູນິດອິນດູຈີນ ໄດ້ຕົກລົງສ້າງຕັ້ງກອງຕະລຸມບອນເຂດລາວເໜືອ ແລະ ປະທານໄກສອນ ພົມວິຫານ ໄດ້ຖືກມອບໝາຍໃຫ້ເປັນຫົວໜ້າກອງຕະລຸມບອນ, ເຮັດໜ້າທີ່ກໍ່ສ້າງຮາກຖານການເມືອງ, ຈັດຕັ້ງກອງກຳລັງປະກອບອາວຸດ, ສ້າງຖານທີ່ໝັ້ນທຳອິດຂອງການປະຕິວັດຢູ່ເຂດຕາເວັນອອກສຽງເໜືອຂອງລາວ, ໂດຍເອົາບໍລິເວນລາວຮຸ່ງ, ພຽງສາ, ມອງນ້ຳ, ຜາຫຼວງຂອງເມືອງຊຽງຄໍ້, ແຂວງຫົວພັນ ເປັນໃຈກາງເຄື່ອນໄຫວປະຕິວັດ, ສ້າງຮາກຖານປະຊາຊົນ, ສ້າງອຳນາດການປົກຄອງໃໝ່, ທັງສູ້ຮົບ, ທັງຂົນຂວາຍທະຫານສັດຕູ, ທັງຈັດຕັ້ງທະຫານລາດກອງຫຼອນ ແລະ ຕ້ານການກວາດລ້າງຂອງສັດຕູ. ໃນສະພາບການທີ່ເພິ່ນມັນຫຍຸ້ງຍາກ ຈະຕ້ອງໄດ້ສ້າງຖານທີ່ໝັ້ນ ຈະຕ້ອງສ້າງກອງທັບຂຶ້ນ ເພື່ອຍູ້ການຕໍ່ສູ້ກູ້ຊາດ. ດັ່ງນັ້ນແມ່ນວ່າໄດ້ມີຄຳຕົກລົງຂອງພັກຄອມມູນິດອິນດູຈີນ, ຄະນະປະຈຳຂອງພັກຄອມມູນິດອິນດູຈີນ ແລະ ກໍມີບັດເຊັນໃສ່ຊື່ສະຫາຍໂຮຈິມິນ ວ່າແຕ່ງຕັ້ງໃຫ້ເຮົານີ້ ແມ່ນວ່າຕ້ອງໄປສ້າງຖານທີ່ໝັ້ນຢູ່ພາກເໜືອ ແລະ ພ້ອມກັນນັ້ນກໍຕ້ອງສ້າງກອງທະຫານປົດປ່ອຍ. ທຳອິດໄປກໍບໍ່ມີເທົ່າໃດຄົນດອກ, ມີສອງ ສາມ ສີ່ ຫ້າຄົນ. ແລ້ວມັນນີ້ບັນຫາໃຫຍ່ທີ່ສຸດແມ່ນວ່ານີ້ຕ້ອງໄດ້ສ້າງພື້ນຖານປະຊາຊົນສາກ່ອນ. ໃນເວລານັ້ນພວກເຮົາໄດ້ໄປແມ່ນຢູ່ແຕ່ປ່າຫັ້ນແລ້ວ. ຈັ່ງຄ່ອຍໆເຂົ້າມາຫາປະຊາຊົນ ເພື່ອໄດ້ໂຄສະນາສ້າງຄວາມເຂັ້ມແຂງຂຶ້ນ. ເພາະວ່າຈັດຕັ້ງກອງຫຼອນຍັງຍຶດອຳນາດໝົດແລ້ວ, ຈາກນັ້ນຈຶ່ງສ້າງຕັ້ງກອງລາຊະວົງຂຶ້ນ. ຍ້ອນໄດ້ຜ່ານການຝຶກຝົນທົດສອບຢ່າງລະອິດລະອຽວໃນຂະບວນການປະຕິວັດ, ໃນມື້ວັນທີ 6 ມັງກອນ ປີ 1949 ປະທານໄກສອນ ພົມວິຫານ ໄດ້ສະໝັກເຂົ້າເປັນສະມາຊິກພັກຄອມມູນິດອິນດູຈີນ ແລະ ໃນວັນທີ 28 ກໍລະກົດ ປີ 1949 ໄດ້ຖືກຮັບເປັນສະມາຊິກສົມບູນຂອງພັກ. ຕັ້ງແຕ່ນັ້ນມາ, ປະທານໄກສອນ ພົມວິຫານ ໄດ້ກ້າວເດີນບົນເສັ້ນທາງອັນສະຫວ່າງໄສຂອງການປະຕິວັດຕາມລັດທິມາກເລນິນ ແລະ ດ້ວຍມານະຈິດອັນແນ່ວແນ່, ໂດຍບໍ່ຫວັ່ນໄຫວຄອນແຄນຕໍ່ສິ່ງທ້າທາຍທົດສອບໃດໆ ແລະ ບໍ່ທໍ້ຖອຍຍອມຈຳນົນຕໍ່ຄວາມຫຍຸ້ງຍາກ ແລະ ໄພຂົ່ມຂູ່ໃດໆທັງສິ້ນ. ວັນທີ 20 ມັງກອນ ປີ 1949 ປະທານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະ ແລະ ເພິ່ນໄດ້ຖືກແຕ່ງຕັ້ງເປັນຜູ້ບັນຊາການກອງທັບລາວອິດສະຫຼະ, ເຊິ່ງເປັນກຳລັງປະກອບອາວຸດປະຕິວັດທີ່ຢູ່ພາຍໃຕ້ການນຳພາໂດຍກົງ ແລະ ຮອບດ້ານຂອງພັກ. ໃນວັນທີ 22 ມີນາ ປີ 1955 ກອງປະຊຸມສ້າງຕັ້ງພັກໄດ້ໄຂຂຶ້ນ ແລະ ດຳເນີນໄປຮອດວັນທີ 6 ເມສາ ປີ 1955 ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງໃຫ້ເປັນເລຂາທິການຄະນະຊີ້ນຳສູນກາງພັກປະຊາຊົນລາວ, ທັງເປັນເລຂາທິການຄະນະພັກທະຫານສູນກາງ ແລະ ທັງເປັນຜູ້ບັນຊາການສູງສຸດບັນດາກຳລັງປະກອບອາວຸດ. ປີ 1955 ປະທານໄກສອນ ພົມວິຫານ ໄດ້ຊີ້ນຳນຳພາບັ້ນຮົບບຸກໂຈມຕີຂອງສັດຕູເຂົ້າສອງແຂວງເຕົ້າໂຮມ, ໄດ້ປຸກລະດົມກຳລັງປະກອບອາວຸດ ແລະ ປະຊາຊົນສອງແຂວງຕີຕ້ານຢ່າງພິລະອາດຫານ, ເຮັດໃຫ້ພວກເຂົາຖືກປະລາໄຊ. ພວກເຮົາສາມາດປົກປ້ອງຮັກສາສອງແຂວງເຕົ້າໂຮມໄວ້ຢ່າງໝັ້ນຄົງ, ເຂັ້ມແຂງ ແລະ ຂະຫຍາຍກຳລັງປະຕິວັດອອກຢ່າງກວ້າງຂວາງ. ປີ 1959 ຫາປີ 1962 ປະທານໄກສອນ ພົມວິຫານ ໄດ້ນຳພາຊີ້ນຳການຫັນທິດການຕໍ່ສູ້, ເຊິ່ງໄດ້ມີຫົວຄິດປະດິດສ້າງໃນການໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ຊີ້ນຳກອງພັນທີ 2 ຂອງປະເທດລາວ ຕີຜ່າວົງປິດລ້ອມຂອງສັດຕູ, ຊີ້ນຳໂດຍກົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດໂຕນອອກຈາກຄຸກໂພນເຄັງກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ, ໄດ້ຊີ້ນຳນຳພາການປັບປຸງ ແລະ ກໍ່ສ້າງກຳລັງປະກອບອາວຸດ, ສ້າງພື້ນຖານການປະຕິວັດ, ຊີ້ນຳບັ້ນຮົບປົດປ່ອຍທົ່ງໄຫຫີນ, ຊຽງຂວາງ ແລະ ບັ້ນຮົບປົດປ່ອຍຫຼວງນ້ຳທາ. ຈາກໄຊຊະນະຂອງບັ້ນຮົບດັ່ງກ່າວນັ້ນ ໄດ້ບັງຄັບໃຫ້ຝ່າຍກົງກັນຂ້າມຕ້ອງຍອມເຈລະຈາລົງນາມໃນສັນຍາທົ່ງໄຫຫີນ, ສ້າງຕັ້ງລັດຖະບານປະສົມສາມຝ່າຍ ໃນວັນທີ 12 ມິຖຸນາ ປີ 1962. ປີ 1963 ຫາປີ 1964 ເປັນປີທີ່ຫຍຸ້ງຍາກສັບສົນ, ສັດຕູໄດ້ເພີ່ມທະວີການມ້າງເພລັດຖະບານປະສົມ ແລະ ບຸກຕີຍຶດເອົາຈຸດທີ່ຕັ້ງທີ່ສຳຄັນຂອງການປະຕິວັດ. ປະທານໄກສອນ ພົມວິຫານ ໄດ້ຊີ້ນຳກອງປະຊຸມສູນກາງພັກ ໄດ້ກຳນົດທິດສະເພາະໜ້າຂອງການປະຕິວັດ ຕ້ອງຕໍ່ສູ້ປົກປັກຮັກສາລັດຖະບານປະສົມ, ຕໍ່ສູ້ໃຫ້ປະຕິບັດສັນຍາເສືອແນວ, ເຊີດຊູຄັນທຸງຊາດປະຊາທິປະໄຕ, ສັນຕິພາບເປັນກາງ, ອອກແຮງປັບປຸງກຳລັງປະຕິວັດໃນທຸກດ້ານ ເພື່ອຮັບປະກັນການປະຕິບັດໜ້າທີ່ສະເພາະໜ້າຂອງການປະຕິວັດ. ປີ 1974 ຫາປີ 1975 ປະທານໄກສອນ ພົມວິຫານ ໄດ້ຊີ້ນຳການຈັດຕັ້ງຝຶກອົບຮົມໃຫ້ແກ່ພະນັກງານຫຼັກແຫຼ່ງ ເພື່ອກະກຽມໃຫ້ແກ່ການລຸກຮືຍຶດອຳນາດການປົກຄອງໃນຂອບເຂດທົ່ວປະເທດ. ເພິ່ນໄດ້ລົງຊີ້ນຳນຳພາໂດຍກົງການຈັດຕັ້ງຕໍ່ສູ້ຂອງປະຊາຊົນ, ເລີ່ມຈາກການທວງເອົາສິດເສລີພາບ, ຄວາມເປັນທຳ, ກ້າວໄປເຖິງການຕໍ່ສູ້ຍາດເອົາອຳນາດການປົກຄອງມາມືປະຊາຊົນເປັນແຕ່ລະພາກສ່ວນ, ຊີ້ນຳຂະບວນການລຸກຮືຂອງປະຊາຊົນໃນການໂຄ່ນລົ້ມອຳນາດການປົກຄອງເກົ່າ, ສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນໃນຂອບເຂດທົ່ວປະເທດ ດ້ວຍສາມບາດຄ້ອນຍຸດທະສາດ, ສົມທົບກັບການຕໍ່ສູ້ດ້ານກົດໝາຍ ເພື່ອຍາດເອົາໄຊຊະນະຂັ້ນພື້ນຖານໃນໄລຍະສັ້ນ ໂດຍບໍ່ມີການນອງເລືອດ. ວັນທີ 1 ຫາວັນທີ 2 ທັນວາ ປີ 1975 ໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ປະກາດລົບລ້າງລະບອບລາຊາທິປະໄຕ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ.